ມາແລ້ວພີ່ນ້ອງເນາະ. ອໍ ໂຕ ອຶບ ເອົາ ໄປທາງຫຼັງພຸ້ນແມ. ໂອ້ ເຊົາເມື່ອຍສອງເທື່ອບໍ່ຮອດລາວວ່າ. ເອົາ ເຮັດ ຊ່າງເອີຍ ເຫຼັກເສັ້ນມາເດີຊ່າງ. ໂອເຄ ໄປແລ້ວ. ຄືມີແຕ່ມື້ອື່ນນີ້ເຈົ້າມາເຈົ້າກໍປູໄປນຳ ແລ້ວກໍຕົວໃດມັນບໍ່ນີ້ເຈົ້າກໍຍັງຕັດໃສ່ເພີ່ມຊີ້ນະ. ຕອນເຊົ້າເຈົ້າມາເຈົ້າກໍປູໄປນຳເລີຍ. ພໍຊິຖາມເລີຍ ອັນວຽກໂຕພະນັກເພິ່ນນີ້ນີ້ ຊິພ້າວບໍ່ ຫຼືວ່າແບບໃດ? ຄັນວ່າຂ້ອຍແລ້ວທາງນີ້ແລ້ວພັດຂ້ອຍຈະປູທາງນອກນຳເລີຍ ເຮົາຈະໄດ້ເທພື້ນເທຫຍັງ ຈະໄດ້ໄພຄືເກົ່າອີກເດ້. ກະເພິ່ນຝາກເງິນມາໄດ້ໃດ. ໂອ້ ມີແຕ່ວ່າເຈົ້າຕິດກະໂຫຼໂຕພາຍໃນນີ້ແລ້ວ ເຈົ້າບໍ່ພ້າວຕິດໂຕນັ້ນ ເຈົ້ານີ້ເຈົ້າກໍສືບຕໍ່ເລີຍໂລດໄດ໋ ເຈົ້ານີ້ ເພິ່ນຝາກເງິນມາແລ້ວ. ໂທ້ ເມືອກັນເດີ ເມືອກັນເດີ. ມາຫຍັງແມ່ນະ? ໝາກອຶ. ເອົ້າ ຢ່າໄປໃສໝາກອຶ. ຊິພາກລູກເດ້ ວ່າພາກສາວເດ້. ເອົ້າ ບັດເຮົາໄດ້ຊະ. ໂດຍ. ຮະ? ເຮົາຊິຖ້າໄປລອຍເຮົາລອຍຢູ່ເຄືອເອົາ. ບໍ່? ໂດຍ. ຫຼັງເດ້ລູກ. ເພິ່ນມານຳຫຼັງ. ໂດຍ. ໂອ້ ມານຳຫຼັງໄດ້ກ່ອນເນາະ. ໂດຍ. ເວົ້າຫຍອກຊື່ດອກເນາະ. ເອົາ ດີແຫຼະ ມີຂອງຝາກຂອງຕ້ອນພີ່ນ້ອງເນາະ. ໂອ້ຍ ແກງໜໍ່ໄມ້ກິນກ່ອນ. ເອົ້າ ໂອ້ຍ ຄັກແລ້ວຊັ້ນ. ແກງໜໍ່ໄມ້ເນາະ ແຊບເດ້ນີ້. ມັນຄັກເທົ່າໃດ. ໂທ້ ມື້ໜ້າ ມື້ໜ້ານີ້ໜ່ອຍເອົາໝາກຖົ່ວມາ ມື້ໜ້າ ໝາກຖົ່ວ ໝາກສາລີ ໝາກແຕງ. ຄື ເອົ້າ ໝາກສາລີແກ່ແລ້ວຊະ. ກິນໝົດແລ້ວອັນນັ້ນ. ໝາກສາລີໄດ໋. ໂດຍ ບໍ່ຫາດອກ ບໍ່ໄດ້ກິນນຳຈັກພັກ. ເຮົາຊິຍາດກັບມົດນີ້ກໍໄດ້ດອກ. ອັນນີ້ເຮົາຈອງເດີສາທຸມນີ້. ໂດຍ. ເຮົາຊິຕີ ເນາະ. ຄົນກັບມົດໃຜຊິຊະນະ. ຈື່ໆຢູ່ ມັນຊິບໍ່ແພ້ມົດວ່າຊັ້ນນະ. ຊິພາກັນເມືອລະນ້ອງ. ໂອ້ຍເນາະ ເມືອກໍເມືອຕອນແດດຊ້ຳ ເມືອກໍເມືອຕອນແດດຊ້ຳຫວາ. ໂດຍ. ນ້ອງນ້ອຍບັດຍັງໄປສົ່ງສະການຢູ່ພີ່ນ້ອງເນາະ. ພຸ້ນແຫຼະ ອັນດັບປະມານ 4 ໂມງປາຍໆພຸ້ນຈັກພີ່ນ້ອງເນາະ. ເພາະວ່າຕອນໂທໄປຫານ້ອງເພິ່ນນະ ກຳລັງຍ່າງອອກແຕ່ບ້ານພີ່ນ້ອງເອີຍ ກຳລັງຍ່າງອອກໄປ. ເອົາຄອນລົງ. ຮອດປາສາດ. ໄປຊະພີ່ນ້ອງເນາະ ດຽວຊິພາໄປເບິ່ງງານອີກກ່ອນ ວ່າທາງພໍ່ຊ່າງລາວເຮັດໄປຮອດຂັ້ນຕອນໃດແລ້ວພີ່ນ້ອງເນາະ. ສະບາຍດີເດີ. ໂດຍ ເອົາ ສະບາຍດີພີ່ນ້ອງເນາະ. ເພາະວ່າກິນໜຶ້ງໝາກອຶປະມານທ້ອງໂຍບແລ້ວບາດນີ້ ເລາະເບິ່ງງານອີກກ່ອນພີ່ນ້ອງເນາະ. ພີ່ນ້ອງເນາະ ວ້າ ຫ້ອງຕວດໆ ອັນ ດຽວຈັບກ້ອງນີ້ກໍໄດ້. ເຕັມຖັງໄດ້ບໍ່ສອງມື້? ຂີ່ໄປຕາແກກ ທ່ຽວໄປກັບ 200,000. 200,000 ໂອ້ ໂອເຄເດ້ພີ່ນ້ອງເນາະ. ຄະແນນວ່າຂຶ້ນມາເຮືອນນ້ອງນ້ອຍນີ້ໄດ້ຢູ່ ຄິດວ່າໜ້າຈະປະມານສາມ ສາມຖ້ຽວເນາະ. ໂດຍ ລົດອ້າຍເຕັມຖັງແພະເລີຍ ແບບຈົນຮ້ອນນີ້ໄດ້ຢູ່ສອງມື້ ນ້ອງນ້ອຍ. ໄປເບິ່ງໜ້າຈະໄດ້ຢູ່ສາມ ເພາະວ່າເບິດປະມານຂີດເຄິ່ງໄປ ເພາະວ່າມັນຍັງໃໝ່ກວ່າ ແລ້ວກໍລຸ້ນໃໝ່ກວ່າພີ່ນ້ອງເນາະ. ເອົາມາວ່າປະຢັດຢູ່. ໃສ່ໄລກວ່າເກົ່າອີກ. ຕິດຈັກໄວ້ເບິດຄືນກໍບໍ່ເປັນຫຍັງ. ບໍ່ ຈຳນ້ຳມັນບໍ່ເບິດຕິ. ໂອ້ຍ ດຽວ ຂີ້ໂມ້ໄດ້ໜຶ່ງ ຂີ້ໂມ້ໄດ້ໜຶ່ງ. ໂອ້ ຂີ້ໂມ້ກັບບ່າວນິວມື້ຄືນນີ້ຊິເວົ້າ. ບໍ່ ລົດອ້າຍນີ້ແລ່ນໄປລາງເທື່ອໄວໆ ລາງເທື່ອກໍຢາກມອດເອງໄດ໋. ເປັນຈັ່ງໃດ? ດັບເອງນະ. ກະມັນອາດຈະບ່ອນປະເມີນຄ່າຂອງອັນນີ້ນະ ເຂົາເອີ້ນຈັກໄປສັງມັນນີ້ແຫຼະ. ບໍ່ແມ່ນຫົວທຽນມັນເນາະ. ຄືອະໄລ? ເບິ່ງ ອວຍເຂົ້າໄປທາງນັ້ນຢູ່ເດີ ຄຶ່ງເດີ. ນີ້ໆ ອັນນີ້ມັນນີ້ ນີ້ໆ ຕົວລຸ່ມຫົວທຽນນີ້. ໂຕນີ້ມັນຊິຄຳສັ່ງລະບົບນ້ຳມັນພ້ອມເດ້. ລາງເທື່ອມັນພ້ຽນເພິ່ນວ່ານີ້ເນາະ ພີ່ນ້ອງເນາະ. ລາງເທື່ອກໍມັນຢາກຊຳລຸດນະ ຄືເວົ້າງ່າຍໆ ຄືກັນກັບຫົວທຽນເຮົາແຫຼະ ຖ້າວ່າມັນດຳມັນຫຍັງ ລາງເທື່ອມັນກໍຢາກກັ້ນຢາກຫຍັງຊີ້ນະ. ຍອມຮັບຢູ່ ເຮົາໃສ່ໄປຫາ 100,000 ຕອນຂາໄປ. ລົດພີເຊັກໝູ່ຫາໃສ່ 150,000 ໄປຮອດທ່າແຂກເບິດ. ເຮົາໄປເລາະ ໄປຮອດກຸນກອງແລງ ກັບອອກມາຍັງບໍ່ເບິດ. ແຕ່ວ່າຕ່າງກັນວ່າຫຼາຍເຕີບກັບເວັບໄທເດີ. ເວັບໄທບ່າວຫວຽດກໍຊື້ໃໝ່ໆ ຂຶ້ນໄປເຮືອນນ້ອງຕຸ້ຍບໍ່ ເຮືອນນ້ອງຈັກ ໄປໃສ່ ບັດຂາໄປກໍໃສ່ຢູ່ຕັ້ງຫວາຍລຳຖ້ວຍເທື່ອໜຶ່ງ. ຊື້ໃສ່ຕຸກເກົ່າເສື້ອອີກຕຸກໜຶ່ງເຂົ້າໄປຈັ່ງຮອດ. ພໍດີສາມເທື່ອໃສ່ ສາມເທື່ອໃສ່ໄປກັບ. PCX ນີ້ກໍເປືອງ ເປືອງກວ່າຢູ່. ເພາະວ່າ PCX ຫາໄລ່ເບິ່ງຮອດ 300,000 ປາຍ 400,000 ພຸ້ນຈັກພຸ້ນ. ອັນນີ້ມີແຕ່ 200,000 ໜຶ່ງ. ກໍປະຢັດຢູ່ພີ່ນ້ອງເນາະ. ໂດຍ ໄປ ຈຳ ໂອເຄ ປະຢັດກໍສູ້ໆເອົານີ້ແຫຼະ. ກໍສາກເຂົ້າໄວ້ຊ່ຳນະ. ນັ້ນນະ ປະຢັດກໍບໍ່ຢາກຂີ້ໂມ້. ໂອ້ເນາະ ບໍ່ຕ້າ ໄຟຟ້າເລີຍ. ບໍ່ຕ້າກໍຊິໄດ້ຖືກເລກ ດຽວຊິຊື້ເອົາໂຕນີ້ແຫຼະ ສະບາດມາ. ຊ່ຳໄຟຟ້າເລີຍ ສາກເຂົ້າໄວ້ກໍລົດໃຫຍ່ຊ່ຳບໍ່ຈັກ. ໂອ້ ລົດໃຫຍ່ອ້າຍນີ້ ສົມມຸດວ່າແບັດ 20% ຂຶ້ນມາຫາບ້ານລຸງນ້ອຍ ຊົ່ວໂມງ 25% ນີ້. ໂອ້ໂຫ ໂອ້ ໄປເດ້. ອັນນີ້ຫາສາກເບິ່ງມື້ວານນີ້ເລີຍວ່າ ອອກມາແຕ່ຖ້ຳນາງແອ່ງເນາະ ແຖວອັນປະມານ 30 ນາທີນີ້ແຫຼະ ແບັດອັນ 60 ເຕັມວະ. ໂອ້ ໄວເດ້ ໄວ ໄວ ໄວເຕີບ ຄັກຢູ່. ໄປຊະ ໄປ ໄລ່ໄດ້ບັດນີ້ ບໍ່ເມືອເທື່ອຊະເນາະ. ໄປດີ ແລ້ວມື້ອື່ນເຈີກັນໃໝ່. ໂດຍ ໂດຍ ພີ່ນ້ອງເອີຍເນາະ ມື້ນີ້ກໍມາຄົບທີມຢູ່ພີ່ນ້ອງເນາະ. ແຕ່ວ່າ ເຈ້ບໍ່ຢູ່ຕິ? ເຈ້ບໍ່ຢູ່ ເຈ້ຕິດທຸລະ. ເຈ້ກໍຄືນ້ອງນ້ອຍເພິ່ນລະ ເວົ້າຫຍອກນ້ອງເພິ່ນດອກພີ່ນ້ອງເນາະ. ວຽກເດ້ພີ່ນ້ອງເນາະ ຍາມວຽກແນວນີ້ກໍບໍ່ຢາກໃຫ້ຖິ້ມໃຫ້ປະພີ່ນ້ອງເອີຍ. ກໍນ້ອງເພິ່ນກໍບໍ່ໄດ້ຢາກເຂົ້າໄປດອກ ບໍ່ຕ້າແຫຼະ ຍື່ນຂໍ້ສະເໜີເອງເນາະ. ກະເຂົ້າໃຈນະພີ່ນ້ອງເນາະ ເຂົ້າໃຈວ່າພີ່ນ້ອງເນາະ ມັນເປັນວາລະສຸດທ້າຍ ມື້ສຸດທ້າຍນະ ກໍໄປສົ່ງເພິ່ນຊະເນາະ. ແມ່ນ ໄປສົ່ງໃຫ້ມັນຈົບງານຈົບເຈືອຊະພີ່ນ້ອງເນາະ. ນ້ອງເພິ່ນກໍໄດ້ມາແລ້ວກະຢາກຢູ່ເລີຍນະເນາະ ກໍເລີຍຖາມເພິ່ນ ໃຫ້ເພິ່ນເຂົ້າໄປ. ບໍ່ເປັນຫຍັງພີ່ນ້ອງເອີຍ ແຕ່ວ່າຄລິບກໍລົງຊ້າໄດ໋ພີ່ນ້ອງເນາະ. FC ເພິ່ນຍັງວ່າ ໂອ້ຍ ບ່າວຕ້າລົງຄລິບຢາກຊ້າແດ່ວ່າຊັ້ນ. ຄືເວົ້າແຫຼະພີ່ນ້ອງເນາະ ມາກະຖ່າຍຫຼາຍຄລິບແດ່ ເພາະວ່າຊັອດນີ້ກໍຢາກໃຫ້ FC ເຫັນ ຊັອດນັ້ນກໍຢາກໄດ້ ຢາກໃຫ້ເບິ່ງເນາະວ່າ ເຮັດແບບໃດ ແລ້ວກໍມີຫຍັງເກີດຂຶ້ນກໍຢາກຖ່າຍໃຫ້ເຫັນນະພີ່ນ້ອງເນາະ. ເນາະ ມີແຕ່ວ່າຂໍກາບທັກທາຍສະບາຍດີເນາະ FC ທາງຝັ່ງລາວຝັ່ງໄທ ທາງຕ່າງປະເທດນຳເນາະ. ກໍຍິນດີຕ້ອນຮັບເຂົ້າສູ່ຊ່ອງຂອງບ່າວຕ້າບ້ານເຮົາຄືເກົ່າພີ່ນ້ອງເອີຍ. ທາງແມ່ເພິ່ນກໍຍິ້ມເປີຍໆຢູ່. ເຈົ້າເປັນຫຍັງເກາະ ພະຍາດໃນຕົນໃນໂຕເຈົ້າ ເຈົ້າວ່າໄປເຮືອນດີຈັ່ງບໍ່ໄດ້ນະ? ແມ່ບໍ່ໄປແລ້ວ ແມ່ເຈັບຫົວ. ໄປແລ້ວເຈັບຫົວ. ໂດຍ. ແບບ ເບິ່ງເດີ ວ່າຂໍອະນຸຍາດນຳເດີ ພີ່ນ້ອງເນາະ. ໄດ້ລະ ຄື ຖ້າຄືສົມມຸດນະ ອັນນີ້ຄືສົມມຸດເດີ ຖ້າວ່າຄົນແບບຕິດແທບຢູ່ໃນເຮືອນອີ່ຫຼີນີ້ ເພິ່ນເວົ້າເປັນບໍ່? ເປັນຄືກັນບໍ່? ບໍ່. ຖ້າວ່າມັນຂະມັງນີ້ບໍ່ເປັນແມ່ນບໍ່? ແຕ່ວ່າຖ້າໄປເຮືອນຄົນອື່ນນີ້ເປັນແມ່ນບໍ່? ໂດຍ. ໂອ້. ໄປແລ້ວແມ່ເຈັບຫົວ ມິງມັງ ມິງມັງ ອັນນັ້ນແຫຼະ ແມ່ໃຫ້ລູກໄປ. ຄັນວ່າຈຳເປັນແລ້ວກໍຈຳເປັນເນາະ. ເພາະວ່າຕົ້ມເຂົ້າເຕັມນັ້ນແມ່ໄປໄດ້ຢູ່. ມັນເປັນບຸນເດ້ຕົວນັ້ນເນາະ. ໂດຍ. ກະຈັກຊິວ່າແມ່ນຫຼືວ່າບໍ່ແມ່ນເດ້ພີ່ນ້ອງ ຫຼືວ່າຈິນຕະນາການເຮົາເອງບໍ່ ຫຼືວ່າບໍ່ແມ່ນຈິນຕະນາການກໍບໍ່ຮູ້ແຫຼະ ແຕ່ວ່າຊາພໍ່ບ່າວຕ້າກໍໄປກໍຜິດອີ່ຫຼີໃດ໋. ແມ່ນ. ລາວມາລາວກໍເປັນລອຍອີ່ຫຼີນະ. ມາແລ້ວແມ່ເຈັບໝໍນຳແຂ້ງນຳຫົວເຂົ່ານີ້ວ່າ ຂໍອະນຸຍາດນຳລູກ. ເປັນໄດ໋ພີ່ນ້ອງເນາະ. ເພື່ອນກັບບາງຄົນນີ້ເພິ່ນໄປນີ້ເພິ່ນຊິຄະລຳເດ້ ເພິ່ນຊິບໍ່ກິນເຂົ້າເຮືອນດີເດ້. ໂດຍ. ເພິ່ນຊິບໍ່ກິນເຂົ້າເຮືອນດີ ຊ່ຳກິນກໍມັນອາດຈະມີແນວເປັນແນວຜິດຫັ້ນນະ. ແມ່ນ. ຕາມແຕ່ຜູ້ຖືດອກພີ່ນ້ອງເນາະ. ຕາມແຕ່ຜູ້ຖື ຜູ້ບໍ່ເປັນຫຍັງກໍບໍ່ເປັນນະ. ໂດຍ. ນ້ອງນ້ອຍບໍ່ເຄີຍໄປຈັກເທື່ອ. ຄິດວ່າເສຍໄປແລ້ວກໍເສຍນະ ມັນບໍ່ໄດ້ມີອີ່ຫຍັງນະ. ແຕ່ວ່າເຮົາກະເນາະ ຖ້າເຮົາໄປໄດ້ກໍໄປ ໄປບໍ່ໄດ້ກໍຢ່າ. ໂດຍ. ຄືມື້ນີ້ແຫຼະ ພໍ່ແມ່ບໍ່ໄດ້ໄປກໍໃຫ້ລູກນັ້ນແຫຼະໄປ. ໂດຍ. ວຽກບ້ານການເມືອງ ຖືວ່າໂຕນີ້ນີ້ຂາດບໍ່ໄດ້ເດ້. ໂດຍ. ເປັນຫຍັງຈັ່ງວ່າບໍ່ໄດ້ ຊັ້ນບໍ່ມີຜູ້ໃດປາສະຈາກໄດ້ເດ້ ໂລກໂຕນີ້ນະ ອີ່ຫຼີ. ໂດຍ. ແຕ່ວ່າເຮົາບໍ່ຮູ້ຈັກມື້ຊື່ໆ ທີ່ເຈົ້າທີ່ຂ້ອຍນະ ກໍເລີຍບໍ່ຢາກໃຫ້ເພິ່ນປະປານໃດ. ກໍຄືວ່າແຫຼະພີ່ນ້ອງເນາະ FC ຫຼາຍຄົນເພິ່ນກໍຄອມເມັນຢູ່ ເຮືອນຫຼັງໃຫຍ່ໂຕມະໂຫລານວ່າຊັ້ນ ແຕ່ຫ້ອງນ້ຳບໍ່ມີ. ໂດຍ. ກະຈັກຊິວ່າຈັ່ງໃດພີ່ນ້ອງເນາະ ກະຖ້າຢາກໃຫ້ມີກະມີແຕ່ຊ່ອຍກັນນັ້ນແຫຼະພີ່ນ້ອງເນາະ ຊ່ອຍກັນ ອອກກັນຄົນລະເລັກຄົນລະໜ້ອຍຫັ້ນແຫຼະ. ແຕ່ວ່ານຳບ່າວຕ້ານີ້ ຄ່າຊ່າງນີ້ໄດ້ແລ້ວ ແຕ່ວ່າຍັງບໍ່ໄດ້ຝາກເງິນມາພີ່ນ້ອງ ແຕ່ວ່າທາງອ້າຍເພິ່ນກໍຖາມມາເລື້ອຍຢູ່ ເປັນຈັ່ງໃດນ້ອງ ເພິ່ນເຮັດອັນເນາະແລ້ວບໍ່ ຫ້ອງນ້ຳຈັ່ງຊີ້ ເພິ່ນກໍຖາມຢູ່ ຄ່າຊ່າງເພິ່ນຮັບຢູ່. ໂດຍ. ບໍ່ຕ້າກໍເປັນໄດ້ແຕ່ກະບອກສຽງນີ້ແຫຼະພີ່ນ້ອງເນາະ ໃຫ້ຜູ້ເພິ່ນຢາກເຮັດບຸນນຳເນາະ ຢາກສັກນ້ຳທຳບຸນ ຢາກຊົດຊ່ວຍ ຢາກຊົດຊ່ວຍ ແຕ່ວ່າໃຫ້ບໍ່ຕ້າເອົາເງິນເອົາຄຳຊ່ວຍນີ້ບໍ່ມີ ຄືບໍ່ຕ້າເວົ້າແຫຼະພີ່ນ້ອງເນາະ ມີກໍພໍໄດ້ຈັບໄດ້ຈ່າຍໃນຄອບຄົວ ເຈົ້າຂອງກໍຊິບໍ່ກຸ້ມເດືອນ. ໂດຍ. ມີແຕ່ເຫື່ອແຕ່ແຮງນີ້ແຫຼະ ໂຕໃດພໍຫາມາໃຫ້ໄດ້ກໍຫາ ໂຕໃດພໍຊ່ອຍໄດ້ກໍຊ່ອຍພີ່ນ້ອງເນາະ. ຄືຢ່າງເຊັ່ນເຄື່ອງປັ່ນໄຟນີ້ຄືກັນນີ້ ແທ້ຈິງພໍ່ຊ່າງລາວກໍຢາກໃຫ້ເອົາມາຄູ່ມື້ແຫຼະ ຈົນກວ່າເຮືອນຊານຊິແລ້ວຫັ້ນແຫຼະ ແຕ່ວ່າມັນບໍ່ແມ່ນຂອງບໍ່ຕ້າເນາະພີ່ນ້ອງເນາະ. ຖ້າເປັນຂອງບໍ່ຕ້າເອງ ຕາມສະບາຍເລີຍພີ່ນ້ອງເນາະ ຂໍພຽງແຕ່ມີນ້ຳມັນໃສ່ ບໍ່ຕ້າແກ່ຂຶ້ນມາໃຫ້ຄູ່ມື້ກໍໄດ້ເນາະ. ແຕ່ວ່າອັນນີ້ມັນເປັນຂອງເພິ່ນພີ່ນ້ອງເນາະ ຄືເຄື່ອງຈັກເຄື່ອງໃຊ້ຫຍັງຕ່າງໆ ບໍ່ ເຮົາໃຊ້ໄປເຮົາກໍບໍ່ຮູ້ວ່າມັນຊິຊຳລຸດຕອນໃດ ເພຕອນໃດ ນູ້ນນີ້ນັ້ນຕອນໃດຊີ້ນະ ແລະເຮົາກໍບໍ່ຢາກເອົາຂອງເພິ່ນມາດົນພີ່ນ້ອງເນາະ. ນອກຈາກວ່າ ຖ້າວ່າມີຜູ້ໃຈດີໃຈບຸນເພິ່ນເນາະ ຜູ້ເພິ່ນຢາກເຊົ່າ ຢາກຈ້າງ ຢາກວານອີກ ກະຊິເວົ້ານຳເຈົ້າຂອງຈັກເພິ່ນໃຫ້ພີ່ນ້ອງເນາະ. ຄືຢ່າງເຊັ່ນນີ້ ພໍ່ຊ່າງນີ້ ຖ້າວ່າລາວຢາກເຮັດຢາກເຊົ່າກະ ຖ້າລາວນີ້ກະເງິນລາວເອງຫັ້ນແຫຼະພີ່ນ້ອງເນາະ ເພາະວ່າວຽກຂອງລາວທີ່ນະ ຈ້າງຂອງລາວ. ຖ້າວ່າຄືລາວຢາກເຊົ່າຢາກອັນນີ້ ຖ້າວ່າມີຜູ້ໃຈດີໃຈບຸນຢາກຊົດຢາກຊ່ອຍເນາະ ຢາກເຊົ່າ ລາວກະຊິເວົ້າຊ່ອຍໃຫ້ພີ່ນ້ອງເນາະ ຊິເວົ້ານຳພໍ່ນ້ອງແວວຕາໃໝ່. ແຕ່ວ່າເລື່ອງຄ່າຊຸມຄ່າເຊົ່ານີ້ ເພິ່ນບໍ່ໄດ້ເວົ້າເດີພີ່ນ້ອງເດີ ວ່າມື້ເທົ່ານັ້ນ ວັນເທົ່ານີ້ພີ່ນ້ອງເນາະ. ມີແຕ່ວ່າແລ້ວແຕ່ຊິໃຫ້ ແຕ່ວ່າອັນນີ້ພໍດີແມ່ລັດເພິ່ນສະເໜີໄປໃຫ້ລາວນະ 1000 ພີ່ນ້ອງເນາະ 1000 ກໍ 1000 ພີ່ນ້ອງເນາະ. ແລ້ວແຕ່ນ້ຳຈິດນ້ຳໃຈນະ. ຖ້າວ່າມີຜູ້ເຊົ່າເພີ່ມອີກກໍແມ່ນບໍ່ຕ້າຊິຊື້ນ້ຳມັນເຄື່ອງປ່ຽນໃຫ້ລາວກ່ອນພີ່ນ້ອງເນາະ ເຮົາເອົາຂອງເພິ່ນມາໃຊ້ຊີ້ນະ. ເພາະວ່າຍັງຊິໃຊ້ຫຼາຍຢູ່ໃດ໋ ບໍ່ຕ້າຄິດວ່າຍັງຊິໄດ້ໃຊ້ຫຼາຍແນວຢູ່. ບານປະຕູນີ້ມື້ໜຶ່ງນີ້ ບໍ່ຕ້າອາດວ່າລາວຕິດບໍ່ແລ້ວພີ່ນ້ອງເນາະ. ຖ້າບໍ່ມີໄຟຟ້ານີ້ ຈ້າງກໍບໍ່ງາມພີ່ນ້ອງເນາະ ເວົ້າຄວາມຈິງໂລດ ຈ້າງກໍບໍ່ງາມ. ມັນບໍ່ເຂົ້າຫຼ່ຽມເຂົ້າລາຍດອກ ໂດຍ ອີ່ຫຼີ ຖ້າບໍ່ກົບບໍ່ຖູເຂົ້າ ໂດຍ ໃຫ້ມັນລະອຽດລະອໍ ບໍ່ງາມໃດ໋. ບັດເມືອຮັບນ້ອງນ້ອຍເພິ່ນນີ້ຊິຢືມລົດຈັກພໍ່ຊ່າງ ໂດຍ ອີ່ຫຼີ ບໍ່ໄຫວແລ້ວລົດໃຫຍ່ນະ. ໃຫ້ນ້ອງນ້ອຍເອົາມາ ບໍ່ເອົາມາແລ້ວ ລູກເງາະລົມ ຢ້ານລົມ. ບໍ່ ທາງກໍຄືຢາກແຫ້ງ ບໍ່ໄດ້ບອກນ້ອງນ້ອຍເພິ່ນກ່ອນ ລອງເອົາລົດຈັກອອກມາດູໜ້ອຍເຖາະ. ໂດຍ ທາງແຫ້ງແລ້ວ ແມ່ນແລ້ວ. ໂດຍ ໂດຍ ແຕ່ວ່າເປັນຈັ່ງໃດ ທາງເຂົ້າເຮືອນນະ ເພິ່ນຕັນອອກໄດ້ຢູ່ບໍ່? ຍັງອອກບໍ່ໄດ້ເດ້ ເພິ່ນຍັງຕັນ. ຄັນນ້ອງບໍ່ເວັ້ນ ເວັ້ນນ້ອງ ນ້ອງຊິໄດ້ຕິກັບໄປເມືອໜ້າ ແລ້ວຈັ່ງຊິງ່ອງມາຄືນຫຼັງ. ເພິ່ນເຮັດຮົ້ວເດ້ ເພິ່ນເຮັດຮົ້ວຕິ? ໂດຍ ມີແຕ່ປະມານ ຕອນນີ້ກໍ 3 ໂມງປາຍ ປະມານ 4 ໂມງພຸ້ນແຫຼະ ບ່າວຕ້າຄິດວ່າໄດ໋. ໂດຍ ວ່າປານນີ້ເພິ່ນໜ້າຊິວາງຫຍັງຮຽບຮ້ອຍແລ້ວ ໜ້າຊິກັບມາແລ້ວແຫຼະປານນີ້. ໂດຍ ເພາະວ່າດົນເຕີບແລ້ວເດ້ ຈາກທີ່ບ່າວຕ້າໂທນີ້ ໂອ້ຍແລ້ວປານນີ້ເນາະ. ໂດຍ ເບິ່ງພີ່ນ້ອງເນາະ ໂທລະສັບໄດ້ ເອົາໄມ້ໄປເບິ່ງທາງພໍ່ຊ່າງເພິ່ນກ່ອນ. ໂດຍ ເຫັນພາກັນເວົ້າກັນແອມໆຢູ່ ຈັ່ງໃດລະ. ໃສ່ຄືຊິແລ້ວແລ້ວລະບາດນີ້ເນາະ. ຍັງບໍ່? ຍັງບໍ່ແລ້ວດອກຕິ. ໂອ້ ຕັດອີກ. ໂອ້ ບໍ່ແລ້ວງ່າຍໃດ໋ພີ່ນ້ອງ ໃຫ້ແລ້ວປຸບປັບປັບ ບໍ່ເປັນໃດ໋. ມັນບໍ່ແມ່ນຊິຂອງໄວປານໃດເນາະ. ເວົ້າຊິໄດ້ແລ້ວ ຜູ້ເຮັດຕົວຈິງ ຍອມແລ້ວເຮັດ. ເອົາ ເວົ້າຢູ່ ມັນບໍ່ແມ່ນຊິວ່າຈວດຈາດ ຈວດຈາດ ໄດ້. ກໍເຮັດໄປນີ້ແຫຼະ ເຮັດໄວ້ຫຼາຍກໍມັນ ຄັນແກ້ມັນມີບັນຫາບໍ່ໄດ້. ນ້ອຍກະໂລກໍແຮງແຕ່ຕັດໄປແລ້ວ ແຮງກະເຕກອີກ ມາຜິດມາ ໂດນອີກພໍ່ຍາວ ແມ່ນບໍ່? ແມ່ນແຫຼະ. ມາຫຍັງມັນຕົວນັ້ນ ຄືນ້ອຍແທ້? ໂອ້ ໄປໃສ່ແຈມັນ. ແຈມັນ ຕົວນີ້ມັນຊຸດຢູ່ນີ້ ຕົວນີ້ ຕົວນີ້ແລ່ນ. ຂອງໄທກັບຂອງຫວຽດນີ້ ມັນຕ່າງກັນແບບກັນຫຼາຍບໍ່ພໍ່ຊ່າງ? ແມ່ນ ຄວາມໜາບໍ່? ມັນຕ່າງຄວາມໜາ ຫຼືວ່າຄວາມທົນຂອງສີບໍ່? ມັນຕ່າງກັນ ຄັນຖ້າວ່າເຮົາຫຍຸ້ງໃສ່ກັນ ເອົາປະກັນ ມັນກໍຊິແຈບລົດ ຄັນເປັນຂອງໄທ. ເຮົາປາດນີ້ເດ້ ສົມມຸດຫັ້ນນະ ຕົວນີ້ກັບຕົວນີ້ເນາະ ເອົາມາເຂົ້າກັນນີ້ ນີ້ເຫັນບໍ່? ຊະນິດເກັ່ງໆ ມັນຫ່າງກໍພໍແຕ່ຢາແນວໃດ. ຄັນວ່າຖ້າວ່າເຮົາປັບລະອຽດລີລໍ ເຮົາບໍ່ປັບງຽງປັບຫຍັງ ມັນກໍຊິແຈບກັນແບບນີ້ຫັ້ນນະ. ຂອງໄທແລ້ວໃດ. ຄັນວ່າຂອງເພິ່ນນີ້ກະໂລຂອງຫວຽດນີ້ ຄັນວ່າເຮັດນຳບໍລິສັດແທ້ ມັນກະຢາກຫ່າງແດ່ ເພາະວ່າມັນເປັນ ເຂົາໃຫ້ໄລ່ລ່ອງຢູ່ແລ້ວ. ມັນກະອີງຕາມເກດຂອງມັນ ແທ້ຈິງຄັກຄົນລະຢ່າງ. ແຕ່ເຮົາຈຸ່ມນ້ຳໃຫ້ປຽກແລ້ວ ເຮົາກະຕິດນັ້ນນະ ຊຸ່ມແດ່. ຖ້າວ່າມັນບໍ່ປຽກ ເຮົາຕິດອັນນັ້ນເອົາ ຖ້າວ່າໂຕນີ້ແຫ້ງ ຕິດປຽກເອົາ. ຄັນວ່າເຮົາອັນນັ້ນຫຼາຍ ປຽກຫຼາຍກະໂຍດ. ຄັນວ່າມັນຜົງຫຼາຍແບບນີ້ ເຮົາຕ້ອງໃສ່ນ້ຳປູນໄດ໋ ເທິງໆ ມັນຈັ່ງອັນນັ້ນໄດ໋. ແຕ່ບໍ່ທັນແຫ້ງຫຍັງກະມີສ່ວນ. ບ່າວຕ້າງົງໂຕຜົງເລີຍ ບ່າວຕ້າ ເຮີ້ຍ ມັນເລີ່ມມັນຊິແຂງ ນີ້ ມີແຕ່ວ່າເຂົາເຮັດຜົງຢູ່ນີ້ແຫຼະ ເຂົາປັບສາມຫຼ່ຽມລະດັບເບິດ ມັນເປັນກະໂລລະ. ປັບໃຫ້ມັນໄດ້ ເຂົາມາວາງ ວາງຄືເຈົ້າເວົ້າຫັ້ນແຫຼະ. ບໍ່ແລ້ວແຫຼະ ບໍ່ແລ້ວປູນມັນຊິ ກ້ອຍນ້ຳປູນແລ້ວບາດນີ້ ກ້ອຍນ້ຳປູນກໍຖອກໃສ່ໂຕນີ້ກໍປີ້ນໃສ່ ປີ້ນໃສ່ກໍເຄາະ ເຂົ້າໄປງອຍເລີຍໂຕນັ້ນນະ. ອໍ ຫຼາຍຢູ່ ເຫັນເຂົາຫຼາຍຊະນິດ ຫາກເລື່ອງຄຸນນະພາບນີ້ບໍ່ແພ້ແບບ ບໍ່ແພ້ແບບແລ້ວນີ້. ແລ້ວກະກັບນັ້ນມັນກໍ ເຮົາກໍຂີດຮ່ອງຂີດຫຍັງຄື ເຮີ້ຍ ມັນແຮ່ງຊິບໍ່ໂຄ້ງບໍ່ເນາະ ແບບຜົງເນາະ. ເຫິງໄປກະ ກາງເທື່ອກໍມີສ່ວນ ມັນກໍເວົ້າບໍ່ໄດ້ແຫຼະ ມັນເປັນປະສົມປູນນີ້ ເຖິງແລ້ວເຮົາກໍກ້ອຍ ເຂົາກ້ອຍກໍແບບເຮົາເທກໍ່ໂບກທຳມະດານີ້ຢູ່ພື້ນນະ ມັນຊິຈັບພື້ນ ວ່າແລ້ວ ແຕ່ມາຈັບກັບກະໂລນີ້ມັນຕ້ອງເຂັ້ມແຫຼະ. ກໍມັນເວົ້າເລື່ອງປະສົບການເນາະ. ເຮັດຫຼາຍແລ້ວ ເລື່ອງຄຸນນະພາບນີ້ສູ້ມື້ນີ້ບໍ່ໄດ້. ເອົາເນາະ. ມັນກໍອີງຕາມຜູ້ໄວຜູ້ຊ້າ ມັນກໍຄືວ່າຫັ້ນແຫຼະ ຄັນຢູ່ໄທມັນມີປູນມັນສະເພາະ ມັນເອົາປັບໄດ້ຮຽບຮ້ອຍ ຄືເຈົ້າວ່າແຫຼະ ມັນຕ້ອງເທຕົວນອນລາດໃນລະດັບມັນ ຕີແປະໆໆໄປ ມັນສະບາຍ. ເບິ່ງ ເຮືອນກັບຕິດຝາມັນນີ້ ແມ່ນ ຖ້າວ່າຢາກໃຫ້ມັນຄັກອີ່ຫຼີ ເພື່ອຄວາມໝັ້ນໃຈ ຕ້ອງປູນກາວພຸ້ນໄດ໋ພີ່ນ້ອງເນາະ. ແມ່ນໆ ປູນຕົວນີ້ກະໃຊ້ແບບໜຶ່ງໆຫັ້ນແຫຼະ ຄັກແທ້ກະມີຫີນມີຫຍັງກະບໍ່ໄດ້. ຕົວໃດນີ້ບໍ່? ບໍ່ ເບິ່ງລາຍໃສ່ຈຸດ ອັນຕົວໃດເຈົ້າເອົາແຫຼະ ຂຽນໃສ່ເອົາ ເອົາໂລດ ຄັນຊັ້ນມັນຊິປົນກັນ ຕົວໃດມີຢູ່ຈຸດໃດລະໝາຍຢູ່ຫັ້ນໄວ້ເບິດແລ້ວ ເຮົາຈັ່ງສະບາຍ ມັນບໍ່ແລ້ວກະຈຳເປັນແລ້ວ. ບໍ່ຕ້າຂຶ້ນມາບໍ່ມື້ອື່ນ? ມາ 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 ພີ່ນ້ອງເນາະ. ເຮັດໄດ້ກໍໄດ້ເງິນເຊົ້າວ່າ ແມ່ນຫຍັງມື້ລະພັນນີ້ ໂອ້ ໂຫດຢູ່ ກະພີ່ນ້ອງເນາະ ກະແລ້ວແຕ່ຜູ້ຊິໃຫ້ລາວຫັ້ນນະ. ອັນນີ້ພໍດີວ່າທາງແມ່ລັດເພິ່ນບັດໃຫ້ 1,000 ເນາະ ແຕ່ລາວກໍບໍ່ໄດ້ ລາວກໍບໍ່ໄດ້ບົ່ງ ບໍ່ໄດ້ເວົ້າເອົາດອກຫັ້ນນະ. ຖ້າວ່າມັນບໍ່ແລ້ວກໍຈຳເປັນແຫຼະ ເຮັດໄດ້ຊະ ກໍຊິຂໍນຳເພິ່ນນັ້ນແຫຼະ. ກໍຊິເວົ້ານຳເພິ່ນນັ້ນແຫຼະ ຂໍຈັກມື້ໄດ້ບໍ່ ຊິວ່າເຮົາຊິເຮັດ ມັນພ້າວຫຼາຍ ກໍຢ້ານມັນງານອອກມາບໍ່ງາມ. ແມ່ນ ໜຶ່ງມາບໍ່ງາມ ສອງມາກໍເຮົາຕັດເລີຍ ບໍ່ໄດ້ປູ ກໍມັນກໍບໍ່ຢາກແນ່ນອນ ຄືເຮົາປູໄວ້ ຄືນີ້ປູໄປນຳ ຕັດໄປນຳ ມັນກໍຊິໂອເຄກວ່າຊີ້ນະ. ຄືມີແຕ່ມື້ອື່ນນີ້ເຈົ້າມາເຈົ້າກໍປູໄປນຳ ແລ້ວກໍຕົວໃດມັນບໍ່ນີ້ເຈົ້າກໍຍັງຕັດໃສ່ເພີ່ມຊີ້ນະ. ຕອນເຊົ້າເຈົ້າມາເຈົ້າກໍປູໄປນຳເລີຍ. ພໍຊິຖາມເລີຍ ອັນວຽກໂຕພະນັກເພິ່ນນີ້ນີ້ ຊິພ້າວບໍ່ ຫຼືວ່າແບບໃດ? ຄັນວ່າຂ້ອຍແລ້ວທາງນີ້ແລ້ວພັດຂ້ອຍຈະປູທາງນອກນຳເລີຍ ເຮົາຈະໄດ້ເທພື້ນເທຫຍັງ ຈະໄດ້ໄຟຄືເກົ່າອີກເດ້. ກະເພິ່ນຝາກເງິນມາໄດ້ໃດ. ໂອ້ ມີແຕ່ວ່າເຈົ້າຕິດກະໂລໂຕພາຍໃນນີ້ແລ້ວ ເຈົ້າບໍ່ພ້າວຕິດໂຕນັ້ນ ເຈົ້ານີ້ເຈົ້າກໍສືບຕໍ່ເລີຍໂລດໄດ໋ ເຈົ້ານີ້ ເພິ່ນຝາກເງິນມາແລ້ວ. ຊື້ເຫຼັກມາໃຫ້ຈັກເສັ້ນ. ນີ້ໆໆ ເຫຼັກນີ້ບໍ່ໄດ້ບໍ່? ໄດ້ຢູ່ ກໍຈະໄດ້ເຫຼັກໂຕອັນນັ້ນເອງ. ແລ້ວກໍຊິຖາມນ້ອງນ້ອຍພ້ອມ ເພາະວ່ານ້ອງນ້ອຍເພິ່ນວ່າເພິ່ນເຫັນນ້ອງນ້ອຍເຫຼັກຍັງເຫຼືອຢູ່ ເພິ່ນແກ່ໄປໄວ້ຖຽງຫຼັງນັ້ນ. ໂອ້ ເພາະວ່າຊິໄດ້ເຈາະໄດ້ພຸ້ນເດ້. ເບິ່ງວ່າກວ້າງຮອມສ່ຳໃດ ເອົາຊົ່ວກະໂລນີ້ເລີຍ ຫຼືພໍບໍ່? ໄປຫານະ ຮະ ເຮີ້ຍ ມາຫຍັງວະ? ເພິ່ນມາຫາຫວດຫາມວຍອີກຄືເກົ່າ. ໂອ້ ມາຫາໝວດ ມາຫາຫວດຫາມວຍພີ່ນ້ອງເນາະ. ແມ່ ແມ່ ເຫຼັກເສັ້ນຍັງມີຢູ່ບໍ່ໃນຖຽງນະ? ຖ້າມີແກ່ມາແດ່ເດີ ເພາະວ່າເຫັນນັ້ນເພິ່ນເມ້ນ ເຫັນເພິ່ນເວົ້າຢູ່ວ່າເຫຼັກຍັງເຫຼືອຢູ່ ເຫັນນ້ອງນ້ອຍເອົາໄປໄວ້ຢູ່. ເປັນ ເປັນຫຍັງວະ ເນາະ ລົບ ແລ້ວ ມື້ອື່ນມາເລີຍ ໄດ້ແວ່ເອົາເທົ່າໃດໃຫ້ພໍ່ແດ່. ຢູ່ໃສ? ຢູ່ເຮືອນນະ. ແມ່ນ ໄດ້ໜ້ອຍນະ ເພາະວ່າລາງເທື່ອ ຊິຂັດເລີຍບໍ່? ບໍ່ ຂັດກໍແມ່ນເຮົາເອົາມາໄວ້ກໍໃສ່ລົດເຈົ້າແຫຼະ ຈະໄປສົ່ງເຮົາ ເພາະວ່າເຮົາມີວຽກລາງເທື່ອເຮົາວ່າງ ເຮັດຫຼ່ຽມເຮັດອີ່ສັງ ບ່ອນມັນໜ້ອຍ ຊິຂັດນຳ ແຕ່ວ່າມັນບໍ່ແມ່ນແຫຼະ ກັບຍາມນີ້ແຫຼະນີ້ ບັດຍາມທາສີເນາະ ເຈົ້າຍັງຊິໄດ້ເຮັດຢູ່ເດ້ນີ້ ຊິໄດ້ເຮັດໄດ້ຂັດແຫຼະນີ້ ຂັດແຫຼະ ແມ່ນຊິໃຫ້ເພິ່ນຊື້ກະດອກກະດາດມາຂັດ ຍັງດົນຢູ່ດອກພີ່ນ້ອງເນາະ ເຮືອນນ້ອງນ້ອຍນີ້. ບ່າວຕ້າເຊື່ອວ່າແລ້ວເຮືອນແລ້ວຊານນີ້ ຍັງຊິມີຜູ້ໃຈດີໃຈບຸນເພິ່ນຕໍ່ໃຫ້ດອກ ເລື່ອງຫ້ອງນ້ຳຫ້ອງໃນ ມັນຍັງຊິຍາວໆໄປຢູ່ດອກ. ເຮືອນພໍ່ຊ່າງກໍເປັນໝັນຢູ່ຫັ້ນແຫຼະ ບໍ່ໄດ້ເຮັດດອກ. ໂອ້ ແລ້ວຈັ່ງວ່າລູກວ່າ ຫາເງິນກ່ອນ ຫາເງິນກ່ອນ ຫາເງິນແລ້ວ ຫາເງິນກ່ອນ ໄດ້ກໍພໍແຕ່ໄດ້ຊື້ໄດ້ຈ່າຍແຫຼະໂຍມ. ຜູ້ເມຍວ່າຍາມໃດເຈົ້າຊິແລ້ວ ຍາມໃດຊິໄດ້ຢູ່. ຂ້ອຍວ່າຢູ່ແລ້ວ ຂ້ອຍວ່າມັນບໍ່ແລ້ວ ຢູ່ແລ້ວຕິ ເຊົ້າແລ້ວລຸກແຕ່ເຊົ້າ ຂ້ອຍປູນໃຫ້ຜົວ ເຈົ້າເປັນຄົນຫາເງິນ ແມ່ນ ເຈົ້າກໍຈ້າງຊ່າງໃໝ່ໄປເຮັດເຮືອນເຈົ້າ ເຈົ້າກໍມາຫາເງິນທາງນີ້ ຈ້າງກໍເຂົາຢາກໄດ້ແພງ ມີແຕ່ເຂົາຫາຊ່ອຍເຮັດລະວານເອົາໄດ້ຂ້ອຍ. ເອົາຈັ່ງຊີ້ຊະ ເມືອແຕ່ພີ້ 5 ໂມງ ກິນເຂົ້າພັກຜ່ອນຈັກໜ້ອຍ 6 ໂມງ ເຮັດວຽກເຈົ້າຂອງ 6 ໂມງ 7 ໂມງ 8 ໂມງ ເຮັດ 2 ຊົ່ວໂມງ 3 ຊົ່ວໂມງ ເຮັດວຽກເຈົ້າຂອງ. ແລງນີ້ບໍ່ໄດ້ເດ້ບ່າວຕ້າ ເພາະວ່າຂ້ອຍເມືອແລ້ວຈັກໄດ້ກິນຈັກບໍ່ໄດ້ກິນ ຂ້ອຍນອນໂລດໃດ ນອນຫຼັບກ່ອນໂລດ ເມື່ອຍເນາະ. ຖືວ່າເມືອມາພຸ້ນແລ້ວ ບາດນີ້ລູກ 11 12 ໂມງກໍ ລູກບາດນີ້ ລູກ ເອົາລູກແລ້ວກໍມັນນອນ ແລ້ວກໍພໍນອນອີກ 3 ໂມງຫາ 4 ໂມງນະ ຖືວ່າແຕ່ບ່າຍໂມງໄປນີ້ ຖືວ່ານອນບໍ່ຢາກປົກກະຕິ ນອນກໍບໍ່ຢາກຫຼັບເລີຍໃດ ເຮົາເຕັມຕື່ນເລີຍ ຖືວ່າ ເຂົ້າໃຈຢູ່ ລູກນ້ອຍນີ້ ເຖິງຊິບໍ່ໄຫ້ບໍ່ແອ້ວ ລູກຕີງບໍ່ແປັບໜ້ອຍໜຶ່ງນີ້ ເຮົາລະແວງໂລດຊີ້ນະ. ແມ່ນ ແລ້ວກໍນອນກໍພໍດີເປັນສະດຸ້ງຕື່ນ ສະດຸ້ງແບບກຶ່ງຫຼັບກຶ່ງນອນ ແລ້ວມັນເຈັບຫົວໄດ໋. ແມ່ນ ເພາະວ່າໂອກາດຂອງເພິ່ນພັດ ລາງເທື່ອຕອນແລງກໍເພື່ອເພິ່ນມາເຂົ້າບໍ່ ຫຼືວ່າເອົາລູກມາຫຍັງ ເພິ່ນກະກຽມເດ້ ໃຫ້ເພິ່ນຢູ່ນຳກ່ອນ. ບາດນີ້ຫຼັງຈາກເພິ່ນຫຼັບແລ້ວ ພໍ່ກໍຕື່ນແລ້ວບາດນີ້ ເພິ່ນນອນເຕັມຕື່ນກັບແມ່ເພິ່ນ ກັບພໍ່ກໍຮູ້ເມືອມາແລ້ວກໍພໍແລ້ວ ສືບຕໍ່ 11 12 ໂມງກໍມັນກໍເດັກນ້ອຍມັນກໍເລີ່ມແລ້ວກໍ ເຈົ້າກໍນອນເຕັມຕື່ນແລ້ວເດ້. ມັນກໍແນວນັ້ນແຫຼະເນາະ ຊ່ອຍກັນພີ່ນ້ອງເອີຍ. ກໍເພື່ອເຂົາຊິນອນບາດນີ້ ເທື່ອກໍໂຍະພໍແລ້ວນອນຫຼັບກ່ອນ. ແນວນັ້ນແຫຼະເນາະ. ລຸກແຕ່ເຊົ້າເອົາ ຄັນກໍກະປະມານ 6 ໂມງ 7 ໂມງກໍເບິດ 8 ໂມງກໍມາຫັ້ນນະ ເບິ່ງຕົວຈິງກ່ອນ ມື້ໃດມັນ ເອົາ ແລ້ວແຕ່ເຈົ້າແຫຼະເນາະ. ຄືອ້າຍລີລາວເວົ້າຫັ້ນແຫຼະ ເຮົາຈ້າງລາວບໍ່ໄດ້ຈ້າງເປັນວັນເດ້ ລາວເໝົາເລີຍເດ້ ລາວຢາກແລ້ວໄວ ລາວກໍມາໄວ ລາວກໍເຮັດ ລາວບໍ່ນີ້ ລາວກໍບໍ່ເປັນຫຍັງຊີ້ນະ ເພາະວ່າລາວເຮັດງານແລ້ວ ເຮົາກໍຈັ່ງຈ່າຍເງິນຊີ້ນະ. ກໍແລ້ວແຕ່ເນາະ ໃຈຢູ່ຢາກແລ້ວ ພໍໄດ້ເຮັດວຽກເຈົ້າຂອງນຳເນາະ. ແມ່ນ ກັບການໃຊ້ຈ່າຍນີ້ແຫຼະ ເຮົາຊ້າຫຼາຍພັດ ມັນພັດຄືເວົ້າແຫຼະ. ນັ້ນຍັງເຫຼືອເທົ່າໃດນີ້ ຍັງເຫຼືອເທົ່າໃດນີ້ ເບີກໄປນຳແລ້ວລະວະ? ໃຊ່ ເງິນໂຕຜູ້ຕິດກະໂລນີ້ ບໍ່ໄດ້ ຍັງບໍ່ໄດ້ເບີກບໍ່? ຍັງບໍ່ໄດ້ຕ້ອງ ເບີກໄປກໍເບິດແລ້ວ ໄດ້ຜູ້ລະ 100 200 ເຮັດຫຍັງ ມີແຕ່ເຈົ້າເອົາໄປ ຍັງຊື້ຈີໂບ້ໃຫ້ລູກກັບເມຍກໍພໍແລ້ວ ຈະນຳມາແພັບໄດ້ເວີຍວ່າ ລົງມາຄຳແລ້ວວ່າ ກ່ອນເດີ ອັນນີ້ ກະ ໂອ້ ເງິນຊ່ວງໂບກກະຍັງ 60 ແກັດ 60 ແກັດເທົ່າໃດ 6000 ບໍ່? ກໍມັນຊິເບິດຮອດ 60 ກໍເບິ່ງຕົວຈິງກ່ອນ ຖ້າເບິດກໍໂອເຄ ຖ້າບໍ່ເບິດກໍຕາມນັ້ນແຫຼະເນາະ. ຕາມແລ້ວ ມັນເຮັດໄດ້ເວົ້າກັນແລ້ວແຫຼະ ບໍ່ໄດ້ ໄດ້ເງິນບໍ່ຕ້າເຫຼືອແລ້ວ ຕື່ມໃຫ້ພໍ່ຊ່າງກໍ ແຕ່ດອກ 100 200 ກໍ ໃຄຢູ່ ສຳເຫຼືອເດີ. ຈະເວົ້າຢູ່ມື້ອື່ນນີ້ກໍເລື່ອງນ້ຳມັນໃສ່ນີ້ຍັງຄິດຍາກຢູ່ໄດ໋ນີ້ໄດ໋. ມື້ໃດເມື່ອຍກໍເອົານ້ຳຖອກໃສ່ນຳ ເນາະ ມັນຊິໄດ້ບໍ່? ບໍ່ແລ້ວກໍເບິ່ງໄປຊອງມັນກ່ອນພີ່ນ້ອງເນາະ. ເບິ່ງໄປຊອງມັນກ່ອນ ເບິດຈັກໂລມື້ນີ້ ເບິດຈັກລິດ ເບິ່ງຫາ. ໂອ້ ຖັງໃຫຍ່ເຕີບໃດ໋ ຖັງ 500,000 ຈັກຊິເຕັມຫຼືບໍ່ນີ້? ວ່າ ເອີ ແລ້ວກໍຄືຍັງແດງທະແລຢູ່ ຍັງດີ ຍັງນີ້ດອກ ເປັນຊົ່ວໂມງຄືກັນ. ໂອ້ຍ ຍັງຫຼາຍເຕີບຢູ່ ກໍຊິປະຢັດຢູ່ໃດ໋. ສະແດງວ່າຕອນນັ້ນບໍ່ຕ້າ ຕັ້ງເພິ່ນບໍ່ໄດ້ມີນ້ຳມັນໃສ່ຕິ ຕອນບໍ່ຕ້າມານັ້ນຫາ ເຂົ້າດຽວໜຶ່ງເນາະ ເບິດແຫຼະ. ອັນໜຶ່ງອັນສອງກໍຄືເວົ້າຫັ້ນແຫຼະ ຄືພໍ່ນີ້ກໍບໍ່ລືມກັບເຄື່ອງຈັກແດ່ ບັດນີ້ເຮົາໃຊ້ລຸຍຫຼາຍ ຂອງມັນເຄື່ອງເຮົາພັດ ມັນຈັກໄດ້ມາດຕະຖານສ່ຳໃດ ແມ່ນ ຮ້ອນຫຍັງເນາະ. ມັນຮ້ອນມັນຫຍັງກໍພັກນຳ. ຕຶ້ມ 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 ບໍ່ໄດ້ໃຊ້ຄູ່ມື້ລະຫວາ ດົນໆມັນໃຊ້ງານເທື່ອໜຶ່ງບໍ່ ຫຼືວ່າໄຕ້ຄູ່ມື້? ບໍ່ເລີຍ ລາວມີວຽກຈຳເປັນລາວຈຶ່ງໃຊ້ ລາວຊື້ມາຕິດເຮືອນຊື່ໆ. ໂອ້ ເພາະລາວຄົນນອນຢູ່ໄຮ່ຢູ່ນາຊີ້ນະ ລາງເທື່ອໄຟຟ້າດັບ ໄຟຟ້າດັບລາວກໍໃຊ້ ເທື່ອລາວຢາກອອກໄປໄຮ່ໄປນາ ຊອຍໄມ້ຊອຍຫຍັງ ຊອຍໄມ້ເຖິງໃດ໋. ໂອ້ ດາບຊອຍໄມ້ເຮົານີ້. ໂອ້ ໄດ້ເນາະ ໄດ້ເດ້. ເບິ່ງຕົວສີ ໄດ້ຢູ່ ແຕ່ວ່າຖ້າມັນໄດ້ອີ່ຫຼີຊິມາຊອຍເອົາໄມ້ອັນເຊືອກນານ້ອງນ້ອຍນີ້. ໄດ້ຫັ້ນແຫຼະ ແກມາຊອຍເອົາເປັນເສັ້ນເປັນເສັ້ນໂລດມື້ ຂ້ອຍຊິຊອຍໃຫ້ບັດນັ້ນແຫຼະແກ ຊອຍເປັນບໍ່? ເປັນ ແຕ່ວ່າມື້ນັ້ນແຫຼະເມືອຫາເຮືອນຂ້ອຍແຫຼະ ຂ້ອຍບໍ່ມີດາບ ຂ້ອຍຫາມີໄຟຟ້າດອກ ແຕ່ຂ້ອຍຢືມດາບເຈົ້າ ພໍໄດ້ແຍ່ໃສ່ ພໍໄດ້ຕັ້ງນັ່ງ ບັດໝູ່ຄູ່ມາ ພໍໄດ້ນັ້ນແຫຼະ ມີຢູ່ໄມ້ໂຄລເຄລ ຄືເຈົ້າເຫັນນັ້ນແຫຼະ ມີຢູ່ເນາະ ດາບຫຍັງ ແຕ່ວ່າບໍ່ມີແຕ່ໄຟຟ້າ. ແຕ່ວ່າຈັກນີ້ເຖິງຍັງ ບໍ່ມີເງິນຊື້ບານປະຕູເລີຍ ຊິຊ່ອຍເອົາແປ້ນຫັ້ນລະ ຊິເຮັດພໍໄດ້ຮັກຫັ້ນນະ. ອັນໜຶ່ງ ອັນສອງມາກະ ເຮົາກະເຫັນໃຈຢູ່ ຄືເພິ່ນກະຊ່ອຍເຮົາກະມາຫຼາຍແຫຼະ ຈັກຊິເຮັດແນວໃດ ເຮົາກະຍັງບໍ່ໄປບໍ່ມາ ບືນເອົາໂຕເອງຫັ້ນແຫຼະ ຄັນວ່າມັນເປັນໄດ້ ເປັນບໍ່ໄດ້ກະຢູ່ໄປກ່ອນ. ມັນມີແນວຫຼາຍແນວເຮັດເດ້ພີ່ນ້ອງເນາະ ລາງເທື່ອເພິ່ນໃຫ້ມາຢູ່ ເຮົາບັດເຮົາບໍ່ມີເດ້ ແລ້ວເຮົາເອົາເງິນໃນຈຳນວນນີ້ໄປຈຸນເຈືອໃນໂຕອື່ນນຳພ້ອມ. ແມ່ນ. ລາງເທື່ອເພິ່ນໃຫ້ຊື້ບານປະຕູຊີ້ ເຮົາບັດໄດ້ຢູ່ບານປະຕູ ແຕ່ວ່າມັນຍັງເຫຼືອເລັກນ້ອຍ ເຮົາບັດເອົາໄປຊື້ແນວອື່ນນຳຊີ້ນະ ແລ້ວກໍເບິດໄປນຳ. ໂຕຂອງຂ້ອຍຫັ້ນ ບ່ອນຊື້ປະເພດບານປະຕູວົງກົບນີ້ ເຮົາແນ່ວ່າຊິພໍ ຊິພໍ ບັດໄປຊື້ພັດ ມັນພັດບໍ່ພໍໃດ ລາຄາມັນບໍ່ຄົງທີ່. ແມ່ນແຫຼະ. ຄືວົງກົບນີ້ ແຕ່ເກົ່າມັນ 300,000 ບໍ່ 200,000 ປາຍຊ້ຳອີກນີ້ນະ. ແມ່ນ 350,000 ພຸ້ນບໍ່ດຽວ. ຫັ້ນເດ້ ເຮົາບໍ່ຊ່າງໄປຖາມມັນ 300,000 ປາຍ ຢ່າ ເພາະວ່າເມຍຈັກຊິໃສ່ຫຼືບໍ່ລະ ເມຍວ່າຢາກໃສ່ວົງແກ້ວທາງໜ້າ ວົງກົບທາງໜ້າກໍຍັງບໍ່ໄດ້ຊື້ດອກ. ນີ້ກໍບໍ່ແມ່ນບ່າວຕ້າຕິເປັນຄົນຊື້ມາໂຕນີ້. ບໍ່ ເທົ່າໃດເຈົ້າຊື້ບ່າວຕ້າ? ຈຳບໍ່ໄດ້ພີ່ນ້ອງ ນະ ແຕ່ຖ່າຍຄລິບຢູ່ມື້ ຊິບໍ່ແມ່ນ 350,000 ກັບ 300,000 ຖ້ວນ ຫຼືວ່າ 200,000 ຢ້ານບໍ່ໄດ້ດອກ ບໍ່ໄດ້ 200,000 ບໍ່ 35,000 ກັບສາມຖ້ວນນີ້ແຫຼະ. ກ່ອງດຽວຂຶ້ນໄປນີ້ກໍຍັງ 280,000 290,000 ໄດ້. ຫຼືວ່າໄດ້ບໍ່ໄດ້ກໍເບິ່ງໃນຄລິບພີ່ນ້ອງເນາະ ມີຫຼັກຖານຢູ່ວ່ານີ້ ເວົ້າຖືກຄືຖືກ ເວົ້າແພງຄືແພງໄດ໋ ມີແຕ່ເບິ່ງໃນຄລິບເອົາ. ເປັນຢູ່ ເຮັດວົງກົບບານປະຕູ. ເອົາ ເປັນບໍ່ເຈົ້າກະ? ເປັນເບິດ. ມາບໍ່ມີໄມ້ ໄມ້ບໍ່ງາມເພິ່ນ ນັ້ນກໍບໍ່ມີເວລາ. ໄມ້ກໍໄມ້ດິບກໍບໍ່ໄດ້ອີກເດ້ພີ່ນ້ອງ ມັນຢາກດຸ ສ່ວນຫຼາຍກໍໄມ້ດອກ ສ່ວນຫຼາຍກໍໄມ້ຫ້າວຫັ້ນນະ ໄມ້ຕາຍ ໄປແລ້ວມັນເດ້ງ ມັນຍັງ ແມ່ນ ໄມ້ດິບບໍ່ແມ່ນເວົ້າດອກ ມັນຢາກຫ່ຽວບໍ່ແຫຼະ. ລ້າງມືກ່ອນເນາະ ນ້ຳມັນ ເອົາລົງມາເຮັດປະຕູຂອງ ມື້ອື່ນກໍພາກັນເລີ່ມຕິດກ່ອນ ມື້ອື່ນນີ້ກະ ມັນບໍ່ນີ້ຈັ່ງໃດຈັ່ງຕັດໃໝ່. ເຫັນໜ້ອຍຕັດຫຼາຍໄປ ຫຼາຍໄປ ມັນລືມ ມັນກໍມີເດ້. ມັນລືມ. ບັດຊິເກັບໃສ່ແລ້ວ ອ້າວ ມັນດ່ວນໂພດ. ຢູ່ໃສເດ້ ເບິດແລ້ວ. ແຕ່ຕົວໃດ ແຕ່ເຮັດມາຈົນເນາະ. ອັນນີ້ໜ້ອຍລືມເອງນີ້ ງົງເອງນີ້. ມັນດ່ວນເດ້. ມັນດ່ວນຕິ. ໃຈເຢັນໆ ໃຈເຢັນໆ ແລ້ວຢູ່ດອກ ໄດ້ຢູ່ດອກ ເຮັດຈັ່ງໃດ ກ້າວອົດກ້າວເຍືອນ ອາດຈະໄດ້ທ່ອນຄຳ ຖ້າມັນຊິໄດ້ຄືວ່າໄດ໋ ຢ້ານແຕ່ໄດ້ກ້ອນດິນແຮ່ແຫຼະ. ໂອເຄ ຊັ້ນພີ່ນ້ອງເອີຍເນາະ ຢ່າງໃດດຽວຖ້າຊົມໃນຄລິບຕໍ່ໄປເນາະພີ່ນ້ອງ ເປັນຈັ່ງໃດ. ສະບາຍດີເດີພີ່ນ້ອງເດີ ບາຍບາຍ.